ພິທີປິດຊຸດອົບຮົມທິດສະດີແນວທາງຂອງພັກໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນທົ່ວແຂວງອັດຕະປື ໄດ້ສຳເລັດລົງຢ່າງເປັນທາງການ, ພາຍຫຼັງທີ່ໄດ້ດຳເນີນມາເປັນເວລາ 7 ວັນ ແຕ່ວັນທີ 15 ຕຸລາ ຫາວັນທີ 23 ຕຸລາ 2025 ທີ່ຄະນະໂຄສະນາອົບຮົມແຂວງ. ໃຫ້ກຽດເຂົ້າຮ່ວມພິທີປິດຊຸດອົບຮົມ ມີສະຫາຍ ຄຳບຸນ ດວງພະບາງ ຮອງເລຂາພັກແຂວງ ພ້ອມດ້ວຍວິທະຍາກອນ ແລະ ສຳມະນາກອນເຂົ້າຮ່ວມ. ຕະຫຼອດໄລຍະ 7 ວັນຂອງການອົບຮົມ, ສຳມະນາກອນຈຳນວນ 33 ສະຫາຍ, ຍິງ 14 ສະຫາຍ ໄດ້ຮຽນຮູ້ເອກະສານແນວທາງຂອງພັກຈຳນວນ 14 ບົດ. ໃນນັ້ນໄດ້ລົງເລິກບົດຮຽນກ່ຽວກັບແນວທາງການຕ່າງປະເທດທີ່ສ້າງສັນ, ການພົວພັນເພື່ອນມິດຍຸດທະສາດ, ຝຶກຝົນຫຼໍ່ຫຼອມຄຸນສົມບັດສິນທຳປະຕິວັດ, ເສີມຂະຫຍາຍມູນເຊື້ອຂອງຊາດລາວ, ການສ້າງ ແລະ ບູລະນະລະບອບປະຊາທິປະໄຕປະຊາຊົນຕາມທິດສັງຄົມນິຍົມ, ຄວາມຮູ້ພື້ນຖານກ່ຽວກັບລັດທິມາກເລນິນ, ວິທີວັດຖຸນິຍົມ, ສັດຈະວິພາກ, ແນວທາງເສດຖະກິດຂອງພັກ, ການຫັນເປັນອຸດສາຫະກຳ ແລະ ທັນສະໄໝຢູ່ປະເທດເຮົາ, ພັດທະນາເສດຖະກິດຕິດພັນກັບການພັດທະນາວັດທະນະທຳສັງຄົມ ແລະ ຮັກສາສິ່ງແວດລ້ອມ, ສ້າງລັດແຫ່ງກົດໝາຍເທື່ອລະກ້າວພາຍໃຕ້ການນຳພາຂອງພັກເຮົາ, ແນວທາງການປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ແນວທາງການປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກ, ສັງຄົມສາມັກຄີປອງດອງແມ່ນບໍ່ເກີດແຫ່ງກຳລັງແຮງຂອງການປົກປັກຮັກສາ ແລະ ການພັດທະນາປະເທດຊາດ, ການຈັດຕັ້ງປະຕິບັດແນວທາງ ແລະ ແຜນນະໂຍບາຍຂອງພັກເຂົ້າໃນຊີວິດຕົວຈິງ. ທັງນີ້ກໍເພື່ອເຮັດໃຫ້ສະມາຊິກພັກ, ພະນັກງານລັດຖະກອນໄດ້ຮັບຮູ້ເຂົ້າໃຈທິດສະດີແນວທາງຂອງພັກໃຫ້ເລິກເຊິ່ງ, ສາມາດໄປນຳໃຊ້ໃນຊີວິດຕົວຈິງໄດ້, ພ້ອມທັງເປີດໂອກາດໃຫ້ຜູ້ເຂົ້າຮ່ວມອົບຮົມ ແລກປ່ຽນຄວາມຄິດເຫັນເຊິ່ງກັນແລະກັນ, ທັງເປັນສ່ວນໜຶ່ງຂອງແຜນພັດທະນາບຸກຄະລາກອນປະຈຳປີຂອງພະແນກການອ້ອມຂ້າງແຂວງ ແລະ ເມືອງ ທີ່ສົ່ງເສີມໃຫ້ທຸກພາກສ່ວນມີຄວາມຮູ້ ແລະ ເຂົ້າໃຈຕາມແນວທາງຂອງພັກ ເພື່ອນຳໄປໝູນໃຊ້ເຂົ້າໃນວຽກງານໃຫ້ມີປະສິດທິພາບ ແລະ ບັນລຸເປົ້າໝາຍທີ່ວາງໄວ້. ໃນພິທີຍັງໄດ້ມອບໃບຢັ້ງຢືນໃຫ້ພະນັກງານລັດຖະກອນທີ່ສຳເລັດການຝຶກອົບຮົມບຳລຸງ ຍົກລະດັບທິດສະດີແນວທາງຂອງພັກປະຈຳປີ 2025 ຈຳນວນ 33 ສະຫາຍ, ຍິງ 14 ສະຫາຍ.